ສະບາຍດີເນາະ ສຳລັບພີ່ນ້ອງຊາວສວນກາເຟມືໃໝ່. ຂ້າພະເຈົ້າເອງກໍເປັນມືໃໝ່ເຊັ່ນກັນ. ເຄີຍເຫັນແຕ່ໃນຄລິບເພິ່ນໂຄສະນາໃສ່ປຸ໋ຍນ້ຳແບລັກແຄດ ເຄີຍເຫັນມາຫຼາຍຄລິບແລ້ວ ຄືວ່າໃຊ້ດີແທ້. ມາປີນີ້ກໍເລີຍຕັດສິນໃຈ ເປີດໃຈລອງໃຊ້ເອງ. ແຕ່ຜົນອອກມາກະຄືວ່າໃຊ້ໄດ້ຢູ່. ໄດ້ໃຊ້ມາໄດ້ປະມານຢູ່ 2-3 ເດືອນ ກະເລີ່ມເຫັນຈາກຕົ້ນກາເຟທີ່ມັນເຫຼືອງ ມັນກະເລີ່ມ ໃບເລີ່ມຈະປົ່ງຍອດໃໝ່ ຫຼືວ່າຂຽວງາມກວ່າເກົ່າ. ຖ້າວ່າເຮົາໃຊ້ປະຈຳ ມັນອາດຊິເຫັນຜົນໄດ້ດີກວ່ານີ້. ອັນນີ້ກະຫາກໍລອງໃຊ້ ຫາກໍໄດ້ປະມານ 2-3 ເດືອນຊື່ໆ. ເຮົາປະສົມກະຕາມສູດເພິ່ນໃຫ້ມາ ຕາມເພິ່ນໃຫ້ສີດກະເດືອນລະເທື່ອ. ບາດນີ້ບາງຄັ້ງກະລືມຊ້ຳ ບໍ່ໄດ້ສີດ ບາງເທື່ອກະເດືອນລະເທື່ອ ບາງທີກະບໍ່ຮອດ ແລ້ວແຕ່ອາລົມນະ ສີດ. ຄັນຝົນບໍ່ຕົກ ຄັນເຂົາເມືອໄດ້ ພາເຂົາເມືອ. ບາງທີກະ 2 ເດືອນຫາກໍສີດເທື່ອໜຶ່ງ ແຕ່ມັນກໍຍັງໄດ້ຜົນຢູ່ ແຕ່ວ່າຂອງເຂົາກໍຊິດີອີ່ຫຼີຫັ້ນແຫຼະ. ເພິ່ນກໍບໍ່ໄດ້ຫາໃຫ້ໂຄສະນາໃຫ້ດອກ ແຕ່ວ່າໃຊ້ກໍເຫັນງາມຫັ້ນນະ ກໍເລີຍຢາກໃຫ້ພີ່ນ້ອງໄດ້ລອງເປີດໃຈໃຊ້ຄືກັນ ເພາະວ່າຂອງດີກໍຢາກໃຫ້ໃຊ້ນຳກັນ ປັນກັນໃຊ້ວ່າຊັ້ນຊະ. ຜ່ານມາເຮົາໃຊ້ແຕ່ປຸ໋ຍເມັດ ປຸ໋ຍຫຍັງ ມັນກໍບໍ່ຢາກສ່ຳປຸ໋ຍອັນນີ້ ປຸ໋ຍນ້ຳ ປຸ໋ຍນ້ຳມັນໄດ້ເຂົ້າເຖິງ. ເປັນວິທີປະສົມຫັ້ນນະ ຫາກຕາມສູດເພິ່ນໃຫ້ມາ ແລະ ເຮົາກໍບໍ່ໄດ້ລື່ນເພິ່ນດອກ ເພາະວ່າໃນສອງຝາ ແນວລະສອງຝາ ຕໍ່ນ້ຳ 20 ລິດ ຕາມນັ້ນແຫຼະ ກະບໍ່ໄດ້ເປັນຊິບັນຍາຍຫຼາຍ. ອັນນີ້ມາເບິ່ງຕົວຈິງ ເບິ່ງນຳກັນເນາະພີ່ນ້ອງເນາະ. ນີ້ໆ ຈາກຕະກີ້ນີ້ທົ່ວທີ່ຕົ້ນກ້າມັນອາດຊິເປັນແບບນັ້ນໝົດ. ດຽວນີ້ຫຼັງຈາກເຮົາໃຊ້ມາໄດ້ 3 ເດືອນ 4 ເດືອນນີ້ ມັນຊິເລີ່ມມີຍອດງາມ. ນີ້ຕະກີ້ຊິເປັນແບບນີ້ແຫຼະ. ນີ້ບໍ່ທັນໄດ້ໃສ່ ນີ້ໆ ຕົວເລີ່ມໃສ່ນີ້ ເຮົາເລີ່ມສີດປຸ໋ຍໄດ້ 4-5 ເດືອນນີ້ ໃບອາດຈະຂຽວງາມ ຈະອອກສີດຳ. ຢາກໃຫ້ລອງໃຊ້ຫັ້ນແຫຼະ ບໍ່ຢາກໃຫ້ເຊື່ອ ແຕ່ຢາກໃຫ້ລອງເອງ. ມັນບໍ່ຜ່ານນະ ມັນຈະເອົາລົງ. ອັນນີ້ລາວສີດຕາມໃບ ເພາະວ່າສ່ວນຫຼາຍມັນຮັບສານອາຫານ ມັນຊິຮັບຈາກທາງໃບເດ້. ຄັນເຮົາໃສ່ປຸ໋ຍເມັດນີ້ ສ່ວນຫຼາຍມັນເປັນຕົ້ນກ້ານີ້ ມັນໃບຢາກຫຼົ່ນ ຕ້ອງໄດ້ສີດໄດ້ພົ່ນເອົາ. ແຕ່ກີ້ກໍເຄີຍໃສ່ປຸ໋ຍແຫຼະ ກ້າມັນກໍຫຼາຍປີແລ້ວ ກ້າຫາກມັນບໍ່ໄດ້ຜົນ ກໍເຄີຍມາລອງເປີດໃຈໃສ່ປຸ໋ຍນ້ຳນີ້ແຫຼະ ທີ່ວ່າເບ້ຍເຮົາຈັ່ງວ່າມັນງາມປານໃດ ບໍ່ໄດ້ຕັດຕໍ່ເລີຍ. ນີ້ຫາກໍໄດ້ 2 ເດືອນ 3 ເດືອນ ກໍສີດບໍ່ປົກກະຕິແດ່.